ສະບາຍດີພໍ່ແມ່ພີ່ນ້ອງ. ໂອ້ຍ ມື້ນີ້ກໍມາຮອດໜ້າປະຕູແລ້ວ. ມີເຂົ້າປອກເຂົ້າປຸ້ນໄດ໋ ມື້ນີ້ມາເຮັດຢູ່ຄົວກິນເດີພໍ່ແມ່ພີ່ນ້ອງ. ມີຊີ້ນໝູພ້ອມນີ້. ໂອເຄ ພໍ່ແມ່ພີ່ນ້ອງ ດຽວຈັກໜ່ອຍບ່າວແຫຼະຊິເຂົ້າໄປໂອ້ລົມພໍ່ໃຫຍ່ເພິ່ນ ເປັນຈັ່ງໃດຄືວ່າເລີກກັນຫວານເນາະ. ຈັກເພິ່ນຊິວ່າກັນຈັ່ງໃດ. ຢ່າ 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 ມັນວ່າ ຢ່າແລ້ວ ຢ່າ. ເວົ້າພື້ນຮ້າຍເນາະ. ໂດຍ. ເບິດເອື້ອຍນ້ອງແມ່ນບໍ່ ໄປໂອບລົມ ທັງນັ້ນທັງນີ້ ທັງນັ້ນກໍເຖິງພໍ່ບ້ານ ເຖິງແນວໂຮມແມ່ນບໍ່ ເອື້ອຍນ້ອງຂອງເຂົາຫັ້ນແຫຼະ ມາໂອບລົມໃຫ້ຄືນ ກໍຕົກລົງຄືນ ມັນກໍຄືນມາຫາກ ແຕ່ວ່າໃນສາມຂໍ້ທີ່ຜູກມັດມ້ຽນມີ ໜຶ່ງມາມັນວ່າໂທຫາຜູ້ຊາຍສາວກໍບໍ່ໄດ້ ໂທມາກໍບໍ່ໄດ້ ນີ້ ອັນໜຶ່ງ ອັນສອງມາໄປ ອັນກາງຄ່ຳກາງຄືນກໍບໍ່ໄດ້ອີກ ຢູ່ມັນຫຼາຍອັນນະ ມີຂໍ້ຈຳກັດຫຼາຍຢ່າງເນາະ ຄືວ່າຄ່ຳມານີ້ໃຫ້ປິດໂທລະສັບໄວ້ເລີຍ. ແປວ່າຂໍ້ຜູກມັດ. ໂຢ ຄັນຊິເວົ້າແລ້ວມັນເປັນແນວນີ້ນະ ລາງເທື່ອເດ ມີອ້າຍນ້ອງບ້ານເມືອງແມ່ນໂທມາ ຂ້ອຍໄປເປັນໝໍແມ່ນບໍ່ແລະ ມັນກໍຫາວ່າເຮົານີ້ໂທໃສ່ຜູ້ແຊຜູ້ສາວ ກໍຄືກັນກັບມື້ນັ້ນແຫຼະ ວ່າຜູ້ສາວໂທມາໃສ່ ເອົາ ໂອ້ຍ ກັບຜູ້ສາວຕັ້ງແຕ່ເຮົາບໍ່ທັນໄດ້ເອົາກັນເນາະ ເຂົາກໍຖາມຂ່າວ ເປັນຈັ່ງໃດດຽວນີ້ ເອົາເມຍແລ້ວບໍ່ເອົາແລ້ວ ເຂົາກໍຖາມຄືນ ເຈົ້າເດ ຍັງບໍ່ໄດ້ເອົາ ໃຜເຮັດໄຮ່ໄຖນານຳ ຄູ່ມື້ນີ້ເຮັດກັບນ້ອງ ໂດຍ ກັບລູກແລ້ວແຫຼະ ກໍດຽວວ່າ ຫັ້ນເດ ມັນກໍເອົາໂລດບັດນີ້ ມັນກໍຍັງມາເລົ່າຢູ່ໃນ ອັນພັງນະຫັ້ນເດ້. ລົງຄລິບມັນກໍລົງຄືກັນ ມັນເວົ້າວ່າຂ້ອຍໂທຫາຜູ້ສາວນັ້ນ ຄືນນັ້ນສອງເທື່ອສາມເທື່ອ ມາຄິດໄປມາຫາຍມາ ເຂົາໃສ່ຄາເຈົ້າມ້ຽນແລ້ວເດ້ ມັນຊິມາອີກບາດນີ້ນັ້ນ ບໍ່ໄດ້ ຍັນມັນແກ້ຄາບໍ່ໄດ້ ອອກແຕ່ຄໍນີ້ນັ້ນ ມັນເອົາແລ້ວ ມັນຜູກເຈົ້າມ້ຽນແລ້ວ ເຂົ້າໃຈບໍ່ແຫຼະນີ້? ໂດຍ. ຖ້າເຈົ້າເຮັດແນວນັ້ນແນວນັ້ນນີ້ ເສຍໃຫ້ເຂົາໂລດແມ່ນບໍ່ແຫຼະ? ຮຽບຮ້ອຍ. ບັດນັ້ນ ໃນຄວາມສັນຍາແມ່ນບໍ່? ເຂົາລົງບັນທຶກມ້ຽນໃດ. ບັດນີ້ລາງເທື່ອວ່າເຮົາບໍ່ໄດ້ເຮັດ ມັນກໍເວົ້າເຮັດແມ່ນບໍ່? ຂອງແນວມັນຢາກປະຢູ່ ໂດຍ ຢາກປະເຮົາຢູ່ແຫຼະ ເຈົ້າມື້ນັ້ນເທົ່ານັ້ນໂມງ ເທົ່ານີ້ໂມງ ເຈົ້າໂທຫາຜູ້ສາວບໍ່ ຫຼືວ່າເຮັດອັນນັ້ນອັນນັ້ນ ເອົາໂກຍ ຈັ່ງວ່ານ້ອງຊາຍນະ ຢ່າ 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 ຫາເງິນບໍ່ທັນໄດ໋ ເມຍເປັນອັນນີ້ ມັນແມ່ນຄວາມມັນແລ້ວ ຈັ່ງວ່າເລີກກັນຊະໄປ ເສຍເທົ່າເສຍແລ້ວນີ້ ໄຄກວ່າຊິເສຍຕື່ມອີກໄດ໋ ມັນວ່າ ມັນແມ່ນຄວາມນ້ອງນັ້ນ ຢ່າ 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 ເມືອວ່າ. ບໍ່ ພໍ່ໃຫຍ່ ບັດນີ້ເງິນຄ່າດອງຍັງບໍ່ໄດ້ເອົາຄືນເບິດ? ບໍ່ເອົາຈັກກີບນະ 100 ກໍບໍ່ເອົາ. ນຳອັນນັ້ນພຽງນະ ຈົນວ່າຄົນເຖົ້າແກ່ໃນໂຮມຢູ່ຫັ້ນເນາະ ທຳມະດາໄປເວົ້າຢູ່ເຮືອນໂຕແມ່ນບໍ່? ຕ້ອງມີຄົມມີຄາຍ ມີນັ້ນມີນີ້ແມ່ນບໍ່ແຫຼະ? ມີຢູ່ເຫຼົ້າປ້ອງໜຶ່ງ ຈັກເງິນຊິເປັນຈັກແສນຢູ່ໃນຂັນອັນນັ້ນຫັ້ນ ຫາກເລື່ອງຂອງເຂົາດອກ ທຳມະດາໄປເວົ້າຢູ່ແມ່ນບໍ່? ກໍເລີກລາກັນກໍຕ້ອງມີພາເຂົ້າພາແກງແມ່ນລະວະ ມາກິນ ບໍ່ມີຫຍັງ. ບໍ່ມີເລີຍບໍ່ພໍ່ໃຫຍ່? ເຖົ້າແກ່ຈົນວ່າແກ້ງຫົວງອກ ໂອ້ຍ ອອກມາຄືບ້ານເຂົາແລ້ວ ໂອ້ຍ ເຂົາ ເຈົ້າເຫັນກັນໃນໃສ? ເຂົາ ເອົ້າ ເຫັນໃນເຟສໃນລາຍບໍ່ ຫຼືວ່າເຈົ້າມາຫາເຂົາ? ບໍ່ແລ້ວ ມີຄົນເອົາໄປໃຫ້ ປາດໂທ້ ແນວນີ້ກໍເອົາເນາະ ເຂົາວ່າ ບ້ານເຂົາເອງໃດ໋. ຖ້າບໍ່ແມ່ນວ່າບ້ານອື່ນເດ້ ໃນບ້ານເຂົາເອງ ວັນນີ້ເຈົ້າກໍ ບ້ານເຂົາຍັງບໍ່ພ້ອມເນາະພໍ່ໃຫຍ່ເນາະ. ເອົາ ໂອ້ ຕາຍລະ ຈັກໃຜຊ່ຳພ້ອມເດ້ ແນວພ້ອມກໍບໍ່ຕິບໍ່ທານດອກ ອັນນີ້ບໍ່ແມ່ນເລົ່າອັນນັ້ນດອກ ເວົ້າຕາມເຫດທີ່ມັນເປັນ ຈັ່ງວ່ານ້ອງຊາຍນະວ່າ ໂຍ ຄັນມີເງິນກໍເອົາເມຍແຕ່ງຜູ້ໃໝ່ ຈັກວ່າໃຄວ່າຊັ້ນນະ. ໂຍ ໃຄກໍໄປແລ້ວເຮີ ເລີກກັນມາຊື່ໆ. ບໍ່ພໍ່ໃຫຍ່ ບໍ່ແມ່ນໄດ້ແຕ່ 2 ທິດປາຍໜຶ່ງບໍ່ ຢູ່ນຳກັນນະບໍ່? ເອົາ 21 ມື້. 21 ມື້. 21 ມື້. ໂອ້ 21 ມື້. ຖືກມື້ໜຶ່ງ 500,000 ບໍ່ ພໍ່ແພດ ຖືກມື້ໜຶ່ງ 500,000. ປາດ ຫຼັງຈາກນັ້ນເຫັນບໍ່ ມັນເວົ້າວ່າ ອັນ ຂ້ອຍອັນຢາກອັນນັ້ນນັ້ນກັບມັນ ເວົ້າຄວາມຂີ້ລຽກຫຼາຍ ຢາກໄປຢູ່ໄປນອນນຳມັນຫັ້ນນະ. ມາແລ້ວຕອນນັ້ນແຫຼະ ມັນວ່າຂ້ອຍນີ້ເຈັບທ້ອງນ້ອຍນີ້ ຄືດາກຊິອອກນີ້ ມັນເວົ້າກັບມັນເອງຫັ້ນໃດ໋. ເອົ້າ ເຈົ້ານີ້ບໍ່ຕິບໍ່ທານດອກ ມັນວ່າແນວນີ້ ກັບຜົວຢູ່ຄືເກົ່າ ຫາກຂ້ອຍບໍ່ຢາກໃຫ້ເຮັດ ບໍ່ຢາກໃຫ້ນອນນຳປານໃດ ມັນວ່າ. ເພາະວ່າຂ້ອຍນີ້ມັນເຈັບ ເປັນອັນນັ້ນ ມັນເວົ້ານະ ຂ້ອຍກໍເລີຍຢ່າບັດນີ້. ໂອ້ ນອນນຳ ບໍ່ໄດ້ນອນນຳ. ນັ້ນໄປຊັ້ນ ຮູ້ຈັກຢູ່ເມຍເປັນຢູ່ບ່ອນນັ້ນຄັບຂັນເນາະ. ເຮົາບັດແຮງຊິໄປຊ້ຳຕື່ມແລ້ວ ເຮົາກໍຢ່າ. ໂອ້ ບາດນີ້ມັນຈັ່ງເວົ້າວ່າເຮົາຈັ່ງຊັ້ນຈັ່ງຊີ້ກັບມັນນະ. ໂອ້ຍ ແທ້ຈິງນະ ມັນເອງນະເວົ້ານະ. ພໍ່ໃຫຍ່ກໍຄິດຢາກຢູ່ແລ້ວວ່າເນາະ ພໍ່ໃຫຍ່ເນາະ. ເອົາແລ້ວ ເມຍເນາະ ພໍ່ໃຫຍ່ເນາະ. ໂຍ ມັນກໍເບິດເທົ່ານັ້ນແຫຼະເນາະ ພໍ່ໃຫຍ່. ເວົ້າແນວເວົ້າ ທຳມະດາແລ້ວເຮີ້ຍ ຫາກຂ້ອຍຢ່າມັນ ຮູ້ຈັກຢູ່ ເມຍເປັນບາດ ໄປແທງ ເອົາໄມ້ໄປແທງໄປຖັງ. ແມ່ນໆ ເອົາ ບໍ່ເວົ້າເລື່ອງນີ້ເນາະ ມັນຜ່ານໄປແລ້ວ ຈັກໜ້ອຍຊິວ່າເວົ້າຕໍ່ເພິ່ນອີກຫັ້ນນະ. ເອີ ເວົ້າເລື່ອງໃໝ່ໄປຊະ. ຢ່າ ມັນຈັ່ງວ່າຂ້ອຍເວົ້າແນວນັ້ນ ເວົ້າແນວນີ້ກັບມັນ ໂອ້ຍ ເວົ້າ ຈັກຊິເວົ້າແນວໃດ ຂ້ອຍຄາໃນຄວາມເວົ້າດອກ ຂອງແນວຜູ້ໜຶ່ງຫາໃສ່ ແນວຢາກປະ ຄືກັນກັບເມືອໃນລົດແມ່ນບໍ່ ເຂົາເວົ້າສູ່ອັນ ຊຸມນັ້ນ ເຂົາບັດປະແລ້ວ ເຂົາຈັ່ງເວົ້າສູ່ຟັງ ອັນຊຸມອັນໄປນຳກັນນັ້ນ ສອງຜົວເມຍນັ້ນ ຜົວເກົ່ານັ້ນໂທມາໃຫ້ຄືນໄປຫາ ມັນຊິຄືກັນ. ຫາ ຂ້ອຍຊິຊອບເບິ່ງ ມັນຊິຄືນໄປຫາຜູ້ນັ້ນບໍ່ ຫຼືວ່າເວົ້າຫຼິ້ນຊື່ໆ ໃຜຊິຈັກ ຜົວເກົ່າຢູ່ບ້ານນາລະໂອງນະ ໂທມາ ຫັ້ນເດ້ ເວົ້ານຳເຂົານະ ເຂົາບໍ່ເວົ້າ ຖ້າປະກັນແລ້ວເຂົາຈັ່ງເວົ້າສູ່ຟັງ. ເອີ ແນວນັ້ນເນາະ ພໍ່ໃຫຍ່ເນາະ. ນັ້ນ ຢາກຄືນໄປຫາໃຜກໍຫາແລ້ວກັນ ຄົນນັ້ນ ຄັນຊິໄປເອົາໃຜກໍຕາມ ຄັນຍັງຊິບໍ່ປະປະເພນີນີ້ນັ້ນ ເອົາໂກຍ. ບໍ່ເປັນເຮືອນບໍ່? ມັນບໍ່ເປັນເຮືອນ ແລ້ວໂລດ. ມື້ນັ້ນຂ້ອຍມາເຫັນນັ້ນ ເອົາຂັນນັ້ນ ດອກໄມ້ເນາະ ຂັນຫ້ານີ້ມາປົງໃກ້ໆຂ້ອຍນີ້ ດຽວນີ້ຂ້ອຍນັ້ນຊິຂໍສົມບັດສົມມາຜົວວ່າໃດ ຂ້ອຍກໍມາເຫັນນັ້ນ ເມຍຂ້ອຍເອົາມາຈັກເທົ່າໃດຄົນ ມາເຫັນອີນາຍນີ້ຜູ້ດຽວນີ້ ມາຂໍສົມບັດສົມມາຜົວ ມື້ວັນສິນດັບຫັ້ນເດ້. ເອີ ດຽວນີ້ນັ້ນ ແນວໃດກໍໃຫ້ເຈົ້ານັ້ນຢູ່ດີມີແຮງ. ເອີ ໃດກໍເຮັດບໍ່ໃຫ້ຜ່ານ ມານບໍ່ໃຫ້ໃກ້ເຈົ້າ ຫຼາຍແນ່ມັນເວົ້ານັ້ນ. ແຕ່ວ່າເລື່ອງການຜິດແມ່ນແລ່ນພຽງນີ້ກໍບໍ່ໃຫ້ຖືເປັນຄວາມອັນນັ້ນຄວາມນີ້ ມັນວ່ານະ ຜິດຢູ່ໄຮ່ໃຫ້ແລ້ວຢູ່ໄຮ່ ຜິດຢູ່ນາໃຫ້ແລ້ວຢູ່ນາ ມັນວ່າ ມັນເວົ້າໃນອັນນັ້ນ ຂັນຫ້າມັນອັນນັ້ນ ເວົ້າອັນນັ້ນມາ ມັນຫາກໍ 8 ຄ່ຳວັນນີ້ເນາະ. ເອີ ຜິດຢູ່ເຮືອນບາດນີ້. ເອີ ບໍ່ໄດ້ຮອດ 2 ມື້ ຊະຜິດແລ້ວບາດນີ້ ນະ. ອັນມັນເວົ້າວ່າຜິດຢູ່ໄຮ່ແລ້ວຢູ່ໄຮ່ ຜິດຢູ່ນາແລ້ວຢູ່ນານະ. ຜິດຢູ່ເຮືອນນີ້ ມື້ແລ້ວຢູ່ເຮືອນພຸ້ນ. ເອີ ຜິດຢູ່ອັນບ້ານເຮົານີ້ ໄປແລ້ວຢູ່ບ້ານມັນ. ເອີ ມັນເວົ້າວ່າຜິດຢູ່ໄຮ່ໃຫ້ແລ້ວຢູ່ນາໄຮ່ນະ ຜິດຢູ່ນາແລ້ວຢູ່ນາ. ເອີ ໂອ້ ຂະໜາດຈັ່ງວ່າ ບໍ່ແມ່ນຊິພໍຜິດບໍ່ ຄັນຊິເວົ້າອັນການຜິດນັ້ນ ໄປເອົາປາແດກອັນນຳອັນໃນໜອງຢູ່ອັນບ້ານຫົວເມືອງ. ຜິດຍ້ອນປາແດກເນາະພໍ່ໃຫຍ່ເນາະ. ຜິດຍ້ອນປາແດກ ປາແດກ ເນາະ ເປັນເຫດ. ເອົາໂກ ເອົາຫາຢູ່ຫາຂໍ້ຜິດ ຊິເວົ້າໄດ້ຊັ້ນ ກໍຢ່າ ມັນຍັງບໍ່ພໍເນາະພໍ່ໃຫຍ່ເນາະ. ຍັງຊິຜິດກັນຢູ່ປາແດກນີ້ ເອົາໝອມໄປຈັ່ງ ຕາຍແລ້ວ. ຂ້ອຍເວົ້າຊື່ໆນີ້ແຫຼະ ໝໍດອມນັ່ງຢູ່ຫັ້ນ ມື້ຂ້ອຍຕອກເຫຼັກກະປູນະ. ເອີ ຜິດຕົວນັ້ນອີກບໍ່ພໍ່ໃຫຍ່? ເອີ ເພິ່ນກະນັ່ງຢູ່ຫັ້ນເນາະ ນັ່ງຢູ່ຄົນລະຊົນແປດອັນນັ້ນນະ ເພາະວ່າຂ້ອຍນີ້ຕີອັນໄມ້ອັນນີ້ໃສ່ເພິ່ນ. ເອີ ໂອ້ຍ ແນວນັ້ນກໍເຮົາ ແຕ່ວ່າມັນບໍ່ມີແນວເວົ້າອີ່ຫຼີໃດ ຕີປັງໆແລ້ວບໍ່ພໍ່ໃຫຍ່? ເອີ ຕີ ເອົາຕອກເຫຼັກກະປູ. ເອີ ເຫຼັກກະປູມັນຊັ້ນບໍ່ຫັ້ນ ເຈົ້າເບິ່ງດູຫັ້ນ. ໂຍ ເຫື່ອຈະເບິດແຮງເລີຍເນາະພໍ່ໃຫຍ່ເນາະ. 12 ເຊັນພຸ້ນ ປັ້ງໆເນາະ. ປັ້ງ ປັ້ງລົງແລ້ວມັນຕີເຫຼັກ. ເອີ ມັນເພາະວ່າຕີໃສ່ມັນບາດນີ້. ໂອ້ ໂອ້ຍ ເວົ້ານຳຄົນອຸປະຊີນັ້ນ ຄັນວ່າມັນເປັນແບບນີ້ນັ້ນ ໂຍ